ລາຍການຂ່າວນະຄອນຫຼວງວຽງຈັນ. ລາຍການຂ່າວນະຄອນຫຼວງວຽງຈັນ. ສະບາຍດີທ່ານຜູ້ຟັງທີ່ເຄົາລົບ. ທີ່ນີ້ສະຖານີວິທະຍຸກະຈາຍສຽງນະຄອນຫຼວງວຽງຈັນ, ລາຍການຂ່າວນະຄອນຫຼວງວຽງຈັນ ປະຈຳວັນສຸກ ວັນທີ 18 ເມສາ ປີ 2025 ເຊິ່ງມີຂ່າວທີ່ສຳຄັນມານຳສະເໜີ. ຕໍ່ໄປເຊີນທ່ານຕິດຕາມຮັບຟັງລາຍລະອຽດ. ກອງປະຊຸມສຸດຍອດຄູ່ຮ່ວມເພື່ອການເຕີບໂຕສີຂຽວ ເປົ້າໝາຍສາກົນ 2030. ໃນໄລຍະວັນທີ 16 ຫາວັນທີ 17 ເມສາ ປີ 2025 ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ນຳພາຄະນະຜູ້ແທນຂັ້ນສູງເຂົ້າຮ່ວມກອງປະຊຸມສຸດຍອດຄູ່ຮ່ວມມືເພື່ອການເຕີບໂຕສີຂຽວ ເປົ້າໝາຍສາກົນ 2030 ຄັ້ງທີ 4 ທີ່ຮ່າໂນ້ຍ ສາທາລະນະລັດສັງຄົມນິຍົມຫວຽດນາມ. ໃນນາມແຂກຂອງປະທານກໍຄື ສາທາລະນະລັດສັງຄົມນິຍົມຫວຽດນາມ ພາຍໃຕ້ຫົວຂໍ້ ການເປັນຄູ່ຮ່ວມມືສາກົນເພື່ອການຫັນປ່ຽນສີຂຽວ ທີ່ມີຄວາມກວມລວມ, ຍືນຍົງ, ນະວັດຕະກຳ ແລະ ມີປະຊາຊົນເປັນແກ່ນກາງ. ກອງປະຊຸມປິ່ນອ້ອມທີ່ສຳຄັນ ພ້ອມທັງມີແຜນເຄື່ອນໄຫວພົບປະການນຳຂັ້ນສູງ ແລະ ລົງຢ້ຽມຢາມສຶກສາເຂດການຜະລິດອຸດສາຫະກຳຂອງປະເທດເຈົ້າພາບ. ມາໃນວັນທີ 16 ເມສາ ປີ 2025 ທ່ານນາຍົກລັດຖະມົນຕີໄດ້ເຂົ້າຮ່ວມພິທີເປີດກອງປະຊຸມສຸດຍອດຄູ່ຮ່ວມມືເພື່ອການເຕີບໂຕສີຂຽວ ເປົ້າໝາຍສາກົນ 2030 ຄັ້ງທີ 4 ໂດຍການເປັນປະທານຂອງທ່ານ ຟາມ ມິງຈິງ ນາຍົກລັດຖະມົນຕີແຫ່ງສາທາລະນະລັດສັງຄົມນິຍົມຫວຽດນາມ, ມີບັນດາຫົວໜ້າລັດຖະບານ, ການນຳຂັ້ນສູງ ແລະ ຜູ້ຕາງໜ້າທາງການຈາກບັນດາປະເທດ, ບັນດາອົງການຈັດຕັ້ງສາກົນ ແລະ ພາກທຸລະກິດເຂົ້າຮ່ວມຫຼາຍກວ່າ 400 ທ່ານ. ພາຍຫຼັງທີ່ທ່ານ ຟາມ ມິງຈິງ ໄດ້ກ່າວເປີດກອງປະຊຸມຢ່າງເປັນທາງການແລ້ວ, ພິເສດ ທ່ານ ຕູເລີມ ເລຂາທິການໃຫຍ່ພັກຄອມມູນິດຫວຽດນາມ ກໍໄດ້ກ່າວສຸນທອນພົດເພື່ອທິດທາງໃຫ້ແກ່ການປຶກສາຫາລືຕໍ່ກອງປະຊຸມໃນຄັ້ງນີ້. ຈາກນັ້ນ, ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ກໍໄດ້ຮັບກຽດໃຫ້ຂຶ້ນກ່າວປາໄສໃນພິທີເປີດກອງປະຊຸມ, ໂດຍໄດ້ຢ້ຳຄືນຄວາມເອົາໃຈໃສ່ຂອງລັດຖະບານລາວຕໍ່ແນວຄວາມຄິດການເຕີບໂຕສີຂຽວ ເພື່ອເປັນແນວທາງໃນການພັດທະນາເສດຖະກິດສັງຄົມຂອງປະເທດ, ກໍຄືການບັນລຸເປົ້າໝາຍການພັດທະນາແບບຍືນຍົງ ຄຽງຄູ່ກັບການປົກປັກຮັກສາສິ່ງແວດລ້ອມ, ພ້ອມທັງໄດ້ແຈ້ງໃຫ້ກອງປະຊຸມຮັບຊາບກ່ຽວກັບຍຸດທະສາດພາຍໃນຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ຄວາມພະຍາຍາມຂອງລັດຖະບານລາວໃນການຈັດຕັ້ງປະຕິບັດຍຸດທະສາດການເຕີບໂຕສີຂຽວ ແລະ ແຜນງານທີ່ກ່ຽວຂ້ອງ ໃຫ້ຄວາມສອດຄ່ອງກັບແຜນພັດທະນາແຫ່ງຊາດ, ໂດຍລວມເຖິງ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຈະເປັນໜຶ່ງໃນປະເທດດ້ອຍພັດທະນາ ແລະ ບໍ່ມີຊາຍແດນຕິດກັບທະເລ ທີ່ມີຄວາມຫຍຸ້ງຍາກ ແລະ ຂໍ້ຈຳກັດຫຼາຍດ້ານກໍຕາມ. ນອກນີ້, ທ່ານນາຍົກລັດຖະມົນຕີຍັງໄດ້ອະທິບາຍເພີ່ມເຕີມການແກ້ໄຂຂໍ້ຫຍຸ້ງຍາກ ເຊິ່ງລັດຖະບານລາວໄດ້ຮ່ວມກັບພາກທຸລະກິດ ແລະ ປະຊາຊົນ ສຸມໃສ່ພັດທະນາປະເທດໂດຍການຫັນເປັນສີຂຽວ ຕາມຍຸດທະສາດການເຕີບໂຕສີຂຽວຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເຖິງປີ 2030 ໂດຍສະເພາະການສົ່ງເສີມການມີສ່ວນຮ່ວມຂອງກະສິກອນ, ຊາວຜູ້ອອກແຮງງານ ແລະ ພາກທຸລະກິດໃນວຽກງານການພັດທະນາ ໂດຍຫັນມານຳໃຊ້ເຕັກໂນໂລຊີທັນສະໄໝ, ການຜະລິດກະສິກຳແບບຍືນຍົງ ແລະ ການນຳໃຊ້ພາຫະນະ ແລະ ການນຳໃຊ້ພະລັງງານສະອາດ. ສຸດທ້າຍ, ທ່ານນາຍົກລັດຖະມົນຕີຍັງໄດ້ຮຽກຮ້ອງມາຍັງບັນດາຄູ່ຮ່ວມມື ແລະ ວົງຄະນະຍາດສາກົນ ກໍຄືປະເທດສະມາຊິກ ແລະ ປະເທດຄູ່ຮ່ວມຂອງຄູ່ຮ່ວມມືເພື່ອການເຕີບໂຕສີຂຽວ ແລະ ເປົ້າໝາຍສາກົນປີ 2030 ໃຫ້ສືບຕໍ່ເພີ່ມທະວີການຮ່ວມມື ແລະ ການສະໜັບສະໜູນເພື່ອຮັດແຄບຄວາມແຕກໂຕນທາງດ້ານການພັດທະນາ ແລະ ເປີດໂອກາດໃນການຖ່າຍທອດເຕັກໂນໂລຊີ ແລະ ນະວັດຕະກຳໃຫ້ປະເທດຕ່າງໆໄດ້ພັດທະນາໄປພ້ອມໆກັນ. ພ້ອມທັງໄດ້ຢ້ຳຄືນຄວາມໝາຍໝັ້ນຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນການຈັດຕັ້ງປະຕິບັດຍຸດທະສາດການເຕີບໂຕສີຂຽວຢ່າງສະເໝີຕົ້ນສະເໝີປາຍ ແລະ ຈະສືບຕໍ່ຮ່ວມມືກັບບັນດາປະເທດ ແລະ ຄູ່ພັດທະນາໃນການຈັດຕັ້ງປະຕິບັດການເຕີບໂຕສີຂຽວ ເພື່ອຊຸກຍູ້ການບັນລຸເປົ້າໝາຍການພັດທະນາແບ ບຍືນຍົງ. ຈາກນັ້ນ, ທ່ານນາຍົກລັດຖະມົນຕີໄດ້ສືບຕໍ່ເຂົ້າຮ່ວມກອງປະຊຸມຄົບຄະນະລະດັບສູງ ຈັດຂຶ້ນພາຍໃຕ້ການເປັນປະທານຂອງທ່ານ ຟາມ ມິນຈິງ ນາຍົກລັດຖະມົນຕີແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ແລະ ມີບັນດານາຍົກລັດຖະມົນຕີບັນດາປະເທດສະມາຊິກ PCG, ການນຳຂັ້ນສູງ ແລະ ຜູ້ຕາງໜ້າທາງການຈາກປະເທດຕ່າງໆ ເຂົ້າຮ່ວມຫຼາຍກວ່າ 200 ທ່ານ ແລະ ໄດ້ຢ້ຽມຊົມການວາງສະແດງສິນຄ້າເຕັກໂນໂລຊີ ແລະ ນະວັດຕະກຳ ເພື່ອສົ່ງເສີມການພັດທະນາຕາມທິດສີຂຽວທີ່ຈັດຂຶ້ນໃນໄລຍະກອງປະຊຸມດັ່ງກ່າວ. ກົນໄກຄູ່ຮ່ວມມືເພື່ອການເຕີບໂຕສີຂຽວ ແລະ ເປົ້າໝາຍສາກົນ 2030 ຫຼື PCG ແມ່ນຂໍ້ລິເລີ່ມຂອງລັດຖະບານດັນມາກ ໄດ້ຖືກປະກາດໃນປີ 2017 ແລະ ໄດ້ຮັບການກໍ່ຕັ້ງຂຶ້ນຢ່າງເປັນທາງການໃນປີ 2018 ໂດຍເຈັດປະເທດສະມາຊິກ: ດັນມາກ, ຊິລີ, ເມັກຊິກ, ຫວຽດນາມ, ສ ເກົາຫຼີ, ເອທິໂອເປຍ ແລະ ເຄນຍາ ໄດ້ຮັບການຊ່ວຍເຫຼືອຈາກບັນດາອົງການຈັດຕັ້ງສາກົນ. ປັດຈຸບັນ PCG ມີສະມາຊິກທັງໝົດ 12 ປະເທດ. ຈຸດປະສົງຂອງການກໍ່ຕັ້ງກົນໄກດັ່ງກ່າວ ເພື່ອເປັນເວທີຊຸກຍູ້ການຮ່ວມມືຂ້າມຂະແໜງການ ກໍຄືການຮ່ວມມືພາກລັດ, ພາກເອກະຊົນ, ລວມທັງສົ່ງເສີມການມີສ່ວນຮ່ວມຂອງອົງການຈັດຕັ້ງພົນລະເຮືອນ CSO ແລະ ແນໃສ່ລະດົມແນວຄວາມຄິດ ແລະ ຊອກຫາແນວທາງແບບໃໝ່ໃນການບັນລຸເປົ້າໝາຍການພັດທະນາແບບຍືນຍົງ ແລະ ພັນທະພາຍໃຕ້ສັນຍາປາລີ, ລວມທັງແນວຄວາມຄິດການເຕີບໂຕສີຂຽວ ໂດຍສຸມໃສ່ຫ້າເປົ້າໝາຍການພັດທະນາແບບຍືນຍົງ ຄື ປພຍ 2 ລຶບລ້າງຄວາມອຶດຫິວ, ປພຍ 6 ມີນ້ຳດື່ມທີ່ສະອາດ ແລະ ສຸຂະອະນາໄມ, ປພຍ 7 ມີພະລັງງານທີ່ສະອາດ ແລະ ທຸກຄົນສາມາດເຂົ້າເຖິງ, ປພຍ 11 ການສ້າງຕົວເມືອງ ແລະ ຊຸມຊົນໃຫ້ມີຄວາມຍືນຍົງ ແລະ ປພຍ 12 ສົ່ງເສີມການອຸປະໂພກບໍລິໂພກ ແລະ ການຜະລິດຢ່າງມີຄວາມຮັບຜິດຊອບ. ນອກນັ້ນ, PCG ຍັງເປັນເວທີໃນການຂົນຂວາຍ ແລະ ຊອກຫາແຫຼ່ງທຶນເພື່ອສະໜອງໃຫ້ແກ່ບັນດາປະເທດທີ່ກຳລັງພັດທະນາ ໃນການຈັດຕັ້ງຜັນຂະຫຍາຍນະໂຍບາຍແຫ່ງຊາດຂອງຕົນ ກ່ຽວກັບການເຕີບໂຕສີຂຽວ, ແນໃສ່ບັນລຸເປົ້າໝາຍພັດທະນາແບບຍືນຍົງ. ກອງປະຊຸມສຸດຍອດ PCG ແມ່ນຈັດຂຶ້ນທຸກໆ 2 ປີ. ກອງປະຊຸມຄັ້ງທີ 1 ແມ່ນຈັດຂຶ້ນໃນປີ 2018 ທີ່ດັນມາກ, ຄັ້ງທີ 2 ຈັດຂຶ້ນໃນປີ 2021 ໃນຮູບແບບທາງໄກ ໂດຍການເປັນເຈົ້າພາບຂອງ ສ ເກົາຫຼີ, ຄັ້ງທີ 3 ຈັດຂຶ້ນໃນປີ 2023 ທີ່ໂກລົມເບຍ ແລະ ຄັ້ງທີ 4 ນີ້ແມ່ນໄດ້ຈັດຂຶ້ນທີ່ສາທາລະນະລັດສັງຄົມນິຍົມຫວຽດນາມ. ສາທາລະນະລັດປະຊາທິປະໄຕປະຊາຊົນລາວ ບໍ່ແມ່ນປະເທດສະມາຊິກຂອງ PCG ແຕ່ໄດ້ເຂົ້າຮ່ວມໃນນາມແຂກຂອງປະທານກອງປະຊຸມ ກໍຄືປະເທດເຈົ້າພາບ ສາທາລະນະລັດສັງຄົມນິຍົມຫວຽດນາມ. ລາວ-ຫວຽດນາມ ຕີລາຄາສູງຕໍ່ບັນດາໝາກຜົນທີ່ສອງຊາດຍາດມາໄດ້. ໃນໂອກາດທີ່ນຳພາຄະນະຜູ້ແທນຂັ້ນສູງຂອງລາວເດີນທາງເຂົ້າຮ່ວມກອງປະຊຸມສຸດຍອດຄູ່ຮ່ວມມືເພື່ອການພັດທະນາສີຂຽວ ແລະ ເປົ້າໝາຍສາກົນປີ 2030 PCG ຢູ່ນະຄອນຫຼວງຮ່າໂນ້ຍ ສາທາລະນະລັດສັງຄົມນິຍົມຫວຽດນາມ ໃນວັນທີ 15 ຫາ 17 ເມສາ 2025, ສະຫາຍ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ພົບປະສອງຝ່າຍກັບສະຫາຍ ຟາມ ມິງຈິງ ນາຍົກລັດຖະມົນຕີແຫ່ງສາທາລະນະລັດສັງຄົມນິຍົມຫວຽດນາມ. ສະຫາຍ ສອນໄຊ ສີພັນດອນ ໄດ້ຕາງໜ້າພັກ, ລັດ ແລະ ປະຊາຊົນລາວ ໂດຍສະເພາະແມ່ນຄອບຄົວສີພັນດອນ ຂໍສະແດງຄວາມຮູ້ບຸນຄຸນ ແລະ ສະແດງຄວາມຂອບໃຈຢ່າງສະໜິດສະໜົມມາຍັງພັກ, ລັດ ແລະ ປະຊາຊົນຫວຽດນາມ ທີ່ໄດ້ໄວ້ອາໄລລະດັບຊາດເປັນເວລາ 2 ວັນ ແຕ່ວັນທີ 4 ຫາວັນທີ 5 ເມສາ 2025 ທີ່ຜ່ານມາ. ຕໍ່ການຈາກໄປຢ່າງບໍ່ມີວັນຫວນກັບຄືນຂອງສະຫາຍພົນເອກ ຄຳໄຕ ສີພັນດອນ ອະດີດປະທານຄະນະບໍລິຫານສູນກາງພັກ, ອະດີດປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ພິເສດສະຫາຍຫວຽດນາມ ໄດ້ແຕ່ງຕັ້ງຄະນະຜູ້ແທນຂັ້ນສູງສຸດ ນຳໂດຍສະຫາຍເລຂາທິການໃຫຍ່ ໂຕເຫຼີມ ໄດ້ມາຮ່ວມໄວ້ອາໄລ ແລະ ຄະນະຜູ້ແທນຂັ້ນສູງ ນຳໂດຍສະຫາຍນາຍົກລັດຖະມົນຕີ ຟາມມິງຈິງ ເດີນທາງໄປເຂົ້າຮ່ວມໄວ້ອາໄລ ແລະ ເຂົ້າຮ່ວມພິທີຊາປະນະກິດສົບລະດັບຊາດ ທີ່ໄດ້ຈັດຂຶ້ນໃນວັນທີ 7 ເມສາ ປີ 2025 ທີ່ຜ່ານມາ. ສອງຝ່າຍໄດ້ຕີລາຄາສູງຕໍ່ບັນດາໝາກຜົນທີ່ສອງພັກ, ສອງລັດ ແລະ ປະຊາຊົນສອງຊາດຍາດມາໄດ້ ພາຍໃຕ້ການນຳພາຊີ້ນຳອັນສະຫຼາດສ່ອງໃສຂອງແຕ່ລະພັກ, ໂດຍສະເພາະແມ່ນການຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຂອງແຕ່ລະພັກ ເພື່ອເປັນພື້ນຖານສຳຄັນ ແລະ ເປັນການປະກອບສ່ວນໃຫ້ແກ່ການກະກຽມການຈັດຕັ້ງກອງປະຊຸມໃຫຍ່ຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ແລະ ກອງປະຊຸມໃຫຍ່ຄັ້ງທີ 14 ຂອງພັກຄອມມິວນິດຫວຽດນາມ ທີ່ຈະມີຂຶ້ນໃນຕົ້ນປີ 2026 ທີ່ຈະມາເຖິງນີ້. ນອກຈາກນີ້, ສອງຝ່າຍຍັງໄດ້ແຈ້ງໃຫ້ກັນຊາບບາງສະພາບທີ່ພົ້ນເດັ່ນພາຍໃນ ກໍຄືເຫດການສຳຄັນຕ່າງໆ ທີ່ຈະມີຂຶ້ນໃນປີ 2025 ເຊິ່ງເປັນປີທີ່ມີຄວາມໝາຍສຳຄັນທາງດ້ານປະຫວັດສາດຂອງສອງປະເທດ ຄື ການສະເຫຼີມສະຫຼອງວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ, ວັນສ້າງຕັ້ງພັກຄອມມິວນິດຫວຽດນາມຄົບຮອບ 90 ປີ, ວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 50 ປີ ແລະ ວັນຫວຽດນາມຄົບຮອບ 80 ປີ, ວັນປົດປ່ອຍພາກໃຕ້ ແລະ ເຕົ້າໂຮມເອກະພາບທົ່ວປະເທດຄົບຮອບ 50 ປີ, ວັນຄ້າຍວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ ແລະ ວັນຄ້າຍວັນເກີດປະທານໂຮຈິມິງຄົບຮອບ 135 ປີ. ບັນດາກິດຈະກຳສຳຄັນດັ່ງກ່າວຈະເປັນການໂຄສະນາ ແລະ ເຜີຍແຜ່ມູນເຊື້ອຄວາມເປັນມາ ແລະ ຄວາມໝາຍຄວາມສຳຄັນຂອງສາຍພົວພັນພິເສດທີ່ມີໜຶ່ງບໍ່ມີສອງໃນໂລກ. ສອງຝ່າຍໄດ້ມີຄວາມເປັນມາເປັນເອກະພາບສູງ ແລະ ຕີລາຄາວ່າ ການພົວພັນຮ່ວມມືສອງຝ່າຍໃນໄລຍະຜ່ານມາມີໝາກຜົນສູງ ແລະ ສືບຕໍ່ມີການພັດທະນາຢ່າງບໍ່ຢຸດຢັ້ງໃນທຸກຂົງເຂດວຽກງານ, ມີການພົບປະແລກປ່ຽນຄະນະຜູ້ແທນຂັ້ນສູງ, ຂັ້ນສູນກາງ ຮອດທ້ອງຖິ່ນຢ່າງເປັນປົກກະຕິ, ໂດຍເນັ້ນປະສິດທິພາບ ແລະ ຄຸນນະພາບຫຼາຍຂຶ້ນ. ພິເສດ, ສອງຝ່າຍຍັງໄດ້ຮ່ວມກັນປຶກສາຫາລື ແລະ ຕີລາຄາຄືນການຈັດຕັ້ງປະຕິບັດໝາກຜົນຂອງສອງກົມການເມືອງຂອງສອງພັກ, ກໍຄືຜົນຂອງກອງປະຊຸມຄັ້ງທີ 47 ຂອງຄະນະກຳມະການຮ່ວມມືລາວ-ຫວຽດນາມ ທີ່ໄດ້ຈັດຂຶ້ນຕົ້ນເດືອນມັງກອນ ປີ 2025 ແລະ ເປັນເອກະພາບກັນໃນກອງປະຊຸມດັ່ງກ່າວ, ໂດຍສະເພາະແມ່ນບັນດາໂຄງການທີ່ຮ່ວມມືມີລັກສະນະຍຸດທະສາດຕ່າງໆ. ນອກຈາກນີ້, ສອງຝ່າຍຍັງໄດ້ແລກປ່ຽນທັດສະນະ ແລະ ຄວາມຄິດເຫັນບາງບັນຫາໃນພາກພື້ນ ແລະ ສາກົນທີ່ສອງຝ່າຍມີຄວາມສົນໃຈ. ໃນໂອກາດນີ້, ທ່ານ ສອນໄຊ ສີພັນດອນ ຍັງໄດ້ເຂົ້າຮ່ວມຄຳນັບສະຫາຍ ເລືອງເກືອງ ປະທານປະເທດ ແລະ ພົບປະກັບສະຫາຍ ເຈີນແທງເມິນ ປະທານສະພາແຫ່ງຊາດ ແຫ່ງສາທາລະນະລັດສັງຄົມນິຍົມຫວຽດນາມ, ພ້ອມທັງເດີນທາງໄປທັດສະນະຢູ່ແຂວງວິງຟຸກອີກດ້ວຍ. ກະຊວງການເງິນພັດທະນາລະບົບຫັນເປັນທັນສະໄໝ. ພິທີເຊັນສັນຍາລົງທຶນເຂົ້າໃນການພັດທະນາລະບົບ ແລະ ສະໜອງວັດຖຸອຸປະກອນຮັບໃຊ້ໂຄງການວຽກງານເປັນທັນສະໄໝຂອງກະຊວງການເງິນ ກັບກຸ່ມບໍລິສັດ AIF ຈຳກັດ ຕາງໜ້າກະຊວງການເງິນ ຈັດຂຶ້ນເມື່ອບໍ່ດົນມານີ້ ທີ່ກະຊວງການເງິນ, ລົງນາມໂດຍທ່ານ ພູວົງ ຈິດຕະວົງ ຮອງລັດຖະມົນຕີກະຊວງການເງິນ ແລະ ທ່ານນາງ ທິບພະກອນ ຈັນທະວົງສາ ຮອງປະທານອາວຸໂສກຸ່ມບໍລິສັດ AIF ພ້ອມດ້ວຍຄະນະຈັດຊື້ຈັດຈ້າງເຂົ້າຮ່ວມ. ໃນໂອກາດນີ້, ທ່ານ ສົມຈິດ ຄຳມົງຄຸນ ໄດ້ກ່າວຈຸດປະສົງ ແລະ ລາຍງານໂດຍຫຍໍ້ຕໍ່ໂຄງການດັ່ງກ່າວ ເພື່ອແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນໃຫ້ປາກົດຜົນເປັນຈິງ, ໂດຍສະເພາະແມ່ນການພັດທະນາລະບົບຄຸ້ມຄອງຈັດເກັບລາຍຮັບພາສີອາກອນທັງໝົດເຂົ້າງົບປະມານແຫ່ງລັດໃຫ້ລວມສູນທັນສະໄໝ, ກ້າວເປັນດິຈິຕອນ ເປັນວຽກໜຶ່ງທີ່ສຳຄັນ ແລະ ມີຄວາມຈຳເປັນໃນການສຸມໃສ່ພັດທະນາຍົກລະດັບເພື່ອລວມສູນແນໃສ່ຮັບປະກັນການຈັດຕັ້ງປະຕິບັດໃຫ້ມີຄວາມວ່ອງໄວ, ກະທັດຮັດ, ມີຄວາມໂປ່ງໃສ, ການສະຫຼຸບລາຍງານມີຄວາມສະດວກ ແລະ ທັນສະພາບການ. ໃນໄລຍະຜ່ານມາ, ກະຊວງການເງິນໄດ້ພັດທະນາລະບົບເຊື່ອມຕໍ່ຮັບໃຊ້ວຽກງານການເກັບລາຍຮັບ ງົບປະມານແຫ່ງລັດຜ່ານທະນາຄານທຸລະກິດ, ແຕ່ການພັດທະນາລະບົບທີ່ຜ່ານມາຍັງບໍ່ທັນລວມສູນການຊຳລະພັນທະຂອງຂະແໜງພາສີໃນການນຳເຂົ້າສົ່ງອອກສິນຄ້າຢູ່ບັນດາດ່ານສາກົນ ຜ່ານທະນາຄານການຄ້າຕ່າງປະເທດລາວ. ສ່ວນຂະແໜງສ່ວຍສາອາກອນນຳໃຊ້ລະບົບເກັບລາຍຮັບຜ່ານເຈັດທະນາຄານທຸລະກິດ ເຮັດໃຫ້ມີຄວາມຫຍຸ້ງຍາກໃນການຄຸ້ມຄອງເຊື່ອມຕໍ່ສະຫຼຸບລາຍງານໃຫ້ທັນສະພາບການ. ກະຊວງການເງິນຈຶ່ງໄດ້ອອກແບບພັດທະນາລະບົບຊຳລະພາສີອາກອນ, ຄ່າທຳນຽມ ແລະ ຄ່າບໍລິການແບບລວມສູນ, ລະບົບຟິນໄລ, ລວມທັງໂມດູລຈັດເກັບຄ່າທຳນຽມ ແລະ ຄ່າບໍລິການຢູ່ບັນດາດ່ານພາສີສາກົນ ວິນພລັສ ແມ່ນໜຶ່ງໃນໂຄງການພັດທະນາຄຸ້ມຄອງການເກັບລາຍຮັບເປັນທັນສະໄໝ. ລະບົບເປັນລະບົບໃຈກາງລວມສູນການເຊື່ອມຕໍ່ລະຫວ່າງລະບົບຄຸ້ມຄອງລາຍຮັບລາຍຈ່າຍພາຍໃນຂອງກະຊວງການເງິນ ແລະ ເຊື່ອມຕໍ່ຫາລະບົບຊຳລະຂອງທະນາຄານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ສາມາດຮັບຮອງການຊຳລະຜ່ານທະນາຄານທຸລະກິດທັງໝົດທີ່ເປັນສະມາຊິກ ໃນຂອບເຂດທົ່ວປະເທດ ແລະ ລວມສູນງົບປະມານເຂົ້າບັນຊີດ້ວຍຄັງເງິນແຫ່ງຊາດ TSA ຢູ່ທະນາຄານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແບບອັດຕະໂນມັດ, ລວມມີເກົ້າທະນາຄານ, ເລີ່ມຈັດຕັ້ງປະຕິບັດແຕ່ເດືອນກໍລະກົດປີ 2024 ເປັນຕົ້ນມາ ແລະ ລະບົບສະມາດ ໂດຍສະເພາະລະບົບການແຈ້ງພາສີເປັນຕົ້ນມາ ແລະ ໂດຍສະເພາະລະບົບການແຈ້ງພາສີເປັນລາຍລະອຽດສິນຄ້ານຳເຂົ້າສົ່ງອອກແບບອີເລັກໂຕຣນິກ, ລະບົບແຈ້ງພາສີປະຕູດຽວແຫ່ງຊາດ ASEDA Plus ແມ່ນໄດ້ເປີດນຳໃຊ້ເປັນທາງການຢູ່ບັນດາດ່ານສາກົນທັງໝົດໃນຂອບເຂດທົ່ວປະເທດ. ປັດຈຸບັນໄດ້ອອກແບບພັດທະນາລະບົບ ແລະ ສະໜອງວັດຖຸອຸປະກອນຮັບໃຊ້ໂຄງການຫັນເປັນທັນສະໄໝຂອງກະຊວງການເງິນທັງໝົດຫ້າໂຄງການ ຄື ລະບົບຊຳລະພັນທະງົບປະມານແຫ່ງລັດແບບລວມສູນ, ລະບົບຄຸ້ມຄອງວຽກງານພາສີແບບທັນສະໄໝ, ລະບົບຄຸ້ມຄອງການຊື້ຂາຍຫວຍ, ລະບົບຄຸ້ມຄອງຖານຂໍ້ມູນພະນັກງານລັດຖະກອນຂອງຂະແໜງການເງິນ ແລະ ຜູ້ໃຫ້ບໍລິການຈັດເກັບຄ່າທຳນຽມ ແລະ ຄ່າບໍລິການແບບທັນສະໄໝລວມສູນຢູ່ບັນດາດ່ານສາກົນ ແລະ ຊຸດຄຳສັ່ງໂມດູນເກັບຄ່າທຳນຽມຄ່າບໍລິການຢູ່ຫົວໜ່ວຍງົບປະມານຂັ້ນສູນກາງ ແລະ ທ້ອງຖິ່ນຂອງລະບົບ. ສະຫຼອງບຸນປີໃໝ່ລາວທົ່ວປະເທດມີອຸບັດຕິເຫດເກີດຂຶ້ນເກືອບ 170 ລາຍ. ການສະເຫຼີມສະຫຼອງສົ່ງທ້າຍປີເກົ່າ ພ.ສ. 2567 ແລະ ຕ້ອນຮັບປີໃໝ່ລາວ ພ.ສ. 2568 ຈັດຂຶ້ນ 3 ວັນ ຄືວັນທີ 14 15 16 ເມສາ ປີ 2025 ໄດ້ສຳເລັດລົງດ້ວຍບັນຍາກາດຟົດຟື້ນມ່ວນຊື່ນ ແລະ ຮັກສາໄວ້ໄດ້ຮີດຄອງປະເພນີອັນດີງາມຂອງຊາດລາວເຮົາ. ແຕ່ຄຽງຄູ່ກັບຄວາມເບີກບານມ່ວນຊື່ນນັ້ນ ກໍຍັງມີຄວາມໂສກເສົ້າຕາມມາ, ນັ້ນກໍຄືການເກີດອຸບັດຕິເຫດຕາມທ້ອງຖະໜົນໃນໄລຍະ 3 ວັນຂອງການຫຼິ້ນບຸນປີໃໝ່ລາວ. ປີນີ້ເຫັນວ່າການເກີດອຸບັດຕິເຫດຫຼາຍສົມຄວນ ແລະ ຈຳນວນເສຍຊີວິດກໍຫຼາຍເຊັ່ນດຽວກັນ, ອີງຕາມການສະຫຼຸບຂອງພະແນກສືບສວນສອບສວນຄະດີອຸບັດຕິເຫດ ກົມຕຳຫຼວດຈະລາຈອນ, ກົມໃຫຍ່ຕຳຫຼວດ, ກະຊວງປ້ອງກັນຄວາມສະຫງົບ ໃຫ້ຮູ້ວ່າ ໃນໄລຍະການສະເຫຼີມສະຫຼອງບຸນປີໃໝ່ລາວ ພ.ສ. 2568 ທົ່ວປະເທດມີອຸບັດຕິເຫດເກີດຂຶ້ນ 169 ລາຍ ແລະ ມີຜູ້ເສຍຊີວິດ 15 ຄົນ ຄື ວັນທີ 14 ເມສາ ເກີດຂຶ້ນ 62 ລາຍ. ມີພາຫະນະເປ່ເພ 106 ຄັນ, ໃນນັ້ນເປ່ເພເລັກນ້ອຍ 51 ຄັນ, ເປ່ເພສົມຄວນ 53 ຄັນ ແລະ ເປ່ເພໃຊ້ການບໍ່ໄດ້ສອງຄັນ. ມີຄົນໄດ້ຮັບບາດເຈັບ 97 ຄົນ, ໃນນັ້ນບາດເຈັບເລັກນ້ອຍ 48 ຄົນ, ບາດເຈັບສົມຄວນ 38 ຄົນ, ບາດເຈັບສາຫັດ 11 ຄົນ ແລະ ເສຍຊີວິດເກົ້າຄົນ. ໃນນັ້ນແຂວງທີ່ມີຄົນເສຍຊີວິດ ແຂວງໄຊຍະບູລີໜຶ່ງຄົນ, ແຂວງຫຼວງພະບາງສອງຄົນ, ແຂວງບໍລິຄຳໄຊສອງຄົນ, ແຂວງວຽງຈັນໜຶ່ງຄົນ, ແຂວງຫົວພັນໜຶ່ງຄົນ, ແຂວງອັດຕະປືໜຶ່ງຄົນ ແລະ ແຂວງສາລະວັນໜຶ່ງຄົນ. ໃນວັນທີ 15 ເມສາ ເກີດຂຶ້ນທັງໝົດ 63 ລາຍ, ມີພາຫະນະເປ່ເພ 109 ຄັນ, ໃນນັ້ນເປ່ເພເລັກນ້ອຍ 44 ຄັນ, ເປ່ເພສົມຄວນ 63 ຄັນ ແລະ ເປ່ເພໃຊ້ການບໍ່ໄດ້ສອງຄັນ, ມີຄົນບາດເຈັບ 116 ຄົນ. ໃນນັ້ນບາດເຈັບເລັກນ້ອຍ 55 ຄົນ, ບາດເຈັບສົມຄວນ 49 ຄົນ, ບາດເຈັບສາຫັດ 12 ຄົນ ແລະ ເສຍຊີວິດຫ້າຄົນ. ແຂວງທີ່ມີຜູ້ເສຍຊີວິດ ມີແຂວງວຽງຈັນສອງຄົນ, ແຂວງສະຫວັນນະເຂດສອງຄົນ ແລະ ແຂວງອຸດົມໄຊໜຶ່ງຄົນ. ວັນທີ 16 ເມສາ ປີ 2025 ເກີດຂຶ້ນທັງໝົດ 44 ລາຍ, ມີພາຫະນະເປ່ເພ 75 ຄັນ, ໃນນັ້ນເປ່ເພເລັກນ້ອຍ 36 ຄັນ, ເປ່ເພສົມຄວນ 38 ຄັນ ແລະ ເປ່ເພໃຊ້ການບໍ່ໄດ້ໜຶ່ງຄັນ, ມີຄົນໄດ້ຮັບບາດເຈັບ 89 ຄົນ. ໃນນັ້ນບາດເຈັບເລັກນ້ອຍ 47 ຄົນ, ບາດເຈັບສົມຄວນ 31 ຄົນ, ບາດເຈັບສາຫັດ 11 ຄົນ ແລະ ເສຍຊີວິດໜຶ່ງຄົນ. ແຂວງທີ່ມີຜູ້ເສຍຊີວິດມີນະຄອນຫຼວງວຽງຈັນໜຶ່ງຄົນ. ປາກງື່ມສຸມໃສ່ຫ້າຈຸດສຸມສົ່ງເສີມການຜະລິດເພື່ອທົດແທນການນຳເຂົ້າ. ການຈັດຕັ້ງປະຕິບັດວາລະແຫ່ງຊາດວ່າດ້ວຍການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນຂອງເມືອງປາກງື່ມ ໂດຍໄດ້ສຸມໃສ່ຫ້າຈຸດສຸມ, ໃນນັ້ນ ການສົ່ງເສີມການຜະລິດເພື່ອທົດແທນການນຳເຂົ້າ ແລະ ເປັນສິນຄ້າສົ່ງອອກ ເພື່ອສ້າງຖານລາຍຮັບທີ່ເຂັ້ມແຂງຍືນຍົງ, ຫັນປ່ຽນໄປສູ່ສັງຄົມການຜະລິດ ກໍເປັນໜຶ່ງໃນຈຸດສຸມທີ່ນອນໃນການຈັດຕັ້ງປະຕິບັດວາລະດັ່ງກ່າວ. ອີງຕາມບົດສະຫຼຸບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 5 ປີ 2020 ຫາ 2024 ຂອງເມືອງປາກງື່ມໃຫ້ຮູ້ວ່າ, ສຳລັບການສົ່ງເສີມການຜະລິດເພື່ອທົດແທນການນຳເຂົ້າ ແລະ ເປັນສິນຄ້າສົ່ງອອກເພື່ອສ້າງຖານລາຍຮັບທີ່ເຂັ້ມແຂງຍືນຍົງ, ຫັນປ່ຽນໄປສູ່ສັງຄົມການຜະລິດ, ໄດ້ປັບປຸງສະພາບແວດລ້ອມການດຳເນີນທຸລະກິດທີ່ເອື້ອອຳນວຍ, ຫຼຸດຜ່ອນບັນດາສິ່ງກີດຂວາງບໍ່ຈຳເປັນໂດຍໄວ, ສາມາດດຶງດູດການລົງທຶນຂອງພາກເອກະຊົນພາຍໃນ ແລະ ຕ່າງປະເທດ ເຂົ້າມາລົງທຶນໃນກິດຈະການສຳປະທານ ແລະ ກິດຈະການທົ່ວໄປ. ໃນນັ້ນ ໄດ້ລົງທຶນໃສ່ຂະແໜງກະສິກຳ, ຂະແໜງການບໍລິການ ໄດ້ 27 ໂຄງການ, ມູນຄ່າການລົງທຶນ 621.1 ຕື້ກີບ, ການລົງທຶນຈາກງົບປະມານພາຍໃນ 37 ໂຄງການ, ມູນຄ່າ 44.28 ຕື້ກີບ. ໃນນັ້ນ ໂຄງການສືບຕໍ່ຫົກໂຄງການ, ມູນຄ່າ 7.62 ຕື້ກີບ, ໂຄງການສະເໜີໃໝ່ສີ່ໂຄງການ, ມູນຄ່າ 2.89 ຕື້ກີບ, ໂຄງການຊຳລະໜີ້ສິນ 27 ໂຄງການ, ມູນຄ່າ 33.77 ຕື້ກີບ. ພ້ອມກັນນັ້ນ ກໍໄດ້ຊຸກຍູ້ບັນດາໂຄງການຜະລິດທີ່ມີທ່າແຮງຂອງເມືອງປາກງື່ມ ແລະ ມີຕະຫຼາດຮອງຮັບ, ຊຸກຍູ້ສ້າງຜະລິດຕະພັນເອກະລັກຂອງບ້ານໄດ້ 35 ຊະນິດ, ສິນຄ້າທີ່ເປັນທ່າແຮງຂອງເມືອງລວມມີໜຶ່ງລາຍການ ເຊັ່ນ ເຫຼົ້າອ້ອຍລາວດີ, ແປ້ງມັນຕົ້ນ, ເຂົ້າຫອມກາດອກຈຳປາ, ໂຮງອົບເຂົ້າເປືອກ, ເຂົ້າ ແລະ ເຂົ້າໜົມປັງ, ຜັກປອດສານພິດ ແລະ ອື່ນໆ. ການຜະລິດອຸດສາຫະກຳປຸງແຕ່ງ ແລະ ຫັດຖະກຳ ຂະຫຍາຍຕົວສະເລ່ຍ 9.8 ສ່ວນຮ້ອຍຕໍ່ປີ. ປັດຈຸບັນມີໂຮງງານອຸດສາຫະກຳປຸງແຕ່ງ ແລະ ຫັດຖະກຳ 91 ຫົວໜ່ວຍ, ສົ່ງເສີມໂຄງການຜະລິດກະສິກຳເພື່ອທົດແທນການນຳເຂົ້າ ແລະ ເພື່ອເປັນສິນຄ້າການຜະລິດເຂົ້າ ປະຕິບັດໄດ້ 302,188 ໂຕນ, ສະເລ່ຍຜູ້ໜຶ່ງໄດ້ຮັບເຂົ້າເປືອກ 1,019 ກິໂລຕໍ່ຄົນຕໍ່ປີ, ພືດຜັກ 54,086 ໂຕນ, ໄມ້ໃຫ້ໝາກ 80,821 ໂຕນ, ມັນຕົ້ນ 151,027 ໂຕນ, ສາລີອາຫານສັດ 3,500 ໂຕນ, ໝາກກ້ວຍ 74,022 ໂຕນ, ໝາກກ້ວຍ 74,225 ໂຕນ, ໝາກໂມ 3,000 ໂຕນ. ຕິດຕາມການບົວລະບັດຮັກສາເຮືອນແພຂອງກຸ່ມນຳໃຊ້ນ້ຳ ແລະ ການສະໜອງນ້ຳຮັບໃຊ້ເນື້ອທີ່ການຜະລິດ 13 ສະຖານີ, ຊຸກຍູ້ສົ່ງເສີມການປູກພືດຜັກອິນຊີຂອງປະຊາຊົນ ບ້ານທ່າຊ້າງ 108 ຄອບຄົວ ໃນເນື້ອທີ່ 139 ເຮັກຕາ, ໄດ້ສ້າງຕັ້ງເປັນສະຫະກອນກະສິກຳອິນຊີລາວ, ກຸ່ມການຜະລິດກະສິກຳມີ 35 ກຸ່ມ ແລະ ສອງສະຫະກອນ. ຕໍ່ໄປ ເຊີນທ່ານຮັບຟັງຂ່າວຕ່າງປະເທດ. ສິງກະໂປກຽມຈັດການເລືອກຕັ້ງທົ່ວໄປໃນວັນທີ 3 ພຶດສະພາ. ສິງກະໂປຈະຈັດການເລືອກຕັ້ງທົ່ວໄປໃນວັນທີ 3 ພຶດສະພາຈະມາເຖິງນີ້, ພາຍຫຼັງທ່ານ ທາມັນ ຊາມູກາຮັນນຳ ປະທານາທິບໍດີສິງກະໂປ ໄດ້ປະກາດຍຸບສະພາໃນວັນທີ 15 ເມສາຜ່ານມາ, ເຊິ່ງໄດ້ເປີດໂອກາດສູ່ການເລີ່ມຕົ້ນຂະບວນການເລືອກຕັ້ງຢ່າງເປັນທາງການ, ໂດຍຖະແຫຼງການຈາກສຳນັກງານນາຍົກລັດຖະມົນຕີສິງກະໂປລະບຸວ່າ, ວັນສະເໜີຊື່ຜູ້ສະໝັກເລືອກຕັ້ງຈະແມ່ນວັນທີ 23 ເມສານີ້. ທ່ານນາຍົກລັດຖະມົນຕີສິງກະໂປ ຈະເປັນຜູ້ນຳພັກປະຊາຊົນ PAP ເຊິ່ງເປັນພັກລັດຖະບານໃນການເລືອກຕັ້ງຄັ້ງນີ້. ອິນໂດເນເຊຍກຽມສ້າງເຮືອນໃຫ້ສື່ມວນຊົນ 1,000 ຫຼັງ. ລັດຖະມົນຕີກະຊວງເຄຫາ ແລະ ການຕັ້ງຖິ່ນຖານຂອງອິນໂດເນເຊຍເປີດເຜີຍວ່າ, ລັດຖະບານອິນໂດເນເຊຍມີແຜນທີ່ຈະສ້າງເຮືອນຈຳນວນ 1,000 ຫຼັງສຳລັບນັກຂ່າວ. ພິທີວາງສີລາລຶກໂຄງການດັ່ງກ່າວແມ່ນຈະຈັດຂຶ້ນໃນວັນທີ 6 ພຶດສະພານີ້, ໂດຍການຮ່ວມມືກັບກະຊວງຄົມມະນາຄົມຂົນສົ່ງທຸລະກິດດິຈິຕອນ ແລະ ຫ້ອງການສະຖິຕິສູນກາງ. ໃນໄລຍະເບື້ອງຕົ້ນ, ລັດຖະບານຈະມອບເຮືອນຈຳນວນ 100 ຫຼັງໃຫ້ນັກຂ່າວທີ່ມີຄຸນສົມບັດເໝາະສົມ, ໂດຍໄດ້ຮັບການສະໜັບສະໜູນຈາກສະມາຄົມນັກຂ່າວອິນໂດເນເຊຍ. ການຈັດລະດັບຄວາມສຳຄັນຂອງຜູ້ທີ່ຈະໄດ້ຮັບສິດເປັນສິ່ງທີ່ທ້າທາຍ, ເນື່ອງຈາກວ່າຄວາມຕ້ອງການແມ່ນມີຫຼາຍກວ່າຈຳນວນເຮືອນທີ່ສາມາດຈັດສັນໃຫ້ໄດ້. ສະນັ້ນ, ລັດຖະບານຈຶ່ງໄດ້ຕັດສິນໃຈເຮັດໃຫ້ຂະບວນການຄັດເລືອກດັ່ງກ່າວມີຄວາມໂປ່ງໃສ, ເປັນກາງ ແລະ ຖືກກັບເປົ້າໝາຍ. ຕໍ່ໄປ, ເຊີນທ່ານຮັບຟັງຂ່າວພະຍາກອນອາກາດ. ພະຍາກອນອາກາດປະຈຳວັນທີ 18 ເມສາ 2025. ຄວາມກົດດັນຕ່ຳຂອງອາກາດຮ້ອນຍັງປົກຄຸມຢູ່ທົ່ວທຸກພາກຂອງປະເທດລາວດ້ວຍກຳລັງອ່ອນຫາປານກາງ, ສົມທົບກັບກະແສລົມຕາເວັນຕົກສຽງໃຕ້ພັດປົກຄຸມ, ເຊິ່ງຈະເຮັດໃຫ້ອາກາດຈະຮ້ອນຫາຮ້ອນອ້າວຢູ່ທົ່ວໄປ ແລະ ຍັງຈະມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມໃນລະດັບຄ່ອຍຫາປານກາງຢູ່ບາງທ້ອງຖິ່ນ, ພ້ອມມີລົມພັດແຮງເປັນບາງໂອກາດຢູ່ແຕ່ລະພາກ. ພະຍາກອນອາກາດແຕ່ເວລາ 7 ໂມງຂອງວັນທີ 18 ເມສາ 2025 ຫາເວລາ 7 ໂມງຂອງວັນທີ 19 ເມສາ 2025. ພາກເໜືອດ້ານຕາເວັນອອກ, ແຂວງຜົ້ງສາລີ, ວຽງໄຊ, ຊຳເໜືອ, ຊຽງຂວາງ, ອາກາດເຢັນໃນຕອນກາງຄືນຫາຕອນເຊົ້າ, ພ້ອມຈະມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມໃນລະດັບຄ່ອຍຫາປານກາງຢູ່ບາງທ້ອງຖິ່ນ, ມີລົມພັດແຮງເປັນບາງໂອກາດ. ເນື້ອທີ່ການປົກຄຸມຂອງຝົນເທົ່າກັບ 45 ສ່ວນຮ້ອຍຂອງພາກ, ອຸນຫະພູມໃນລະຫວ່າງ 17 ຫາ 32 ອົງສາ. ພາກເໜືອດ້ານຕາເວັນຕົກ, ແຂວງຫຼວງນ້ຳທາ, ບໍ່ແກ້ວ, ອຸດົມໄຊ, ຫຼວງພະບາງ, ໄຊຍະບູລີ, ອາກາດຮ້ອນຫາຮ້ອນອ້າວ, ພ້ອມຈະມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມໃນລະດັບຄ່ອຍຫາປານກາງຢູ່ບາງທ້ອງຖິ່ນ, ມີລົມພັດແຮງເປັນບາງໂອກາດ. ເນື້ອທີ່ການປົກຄຸມຂອງຝົນເທົ່າກັບ 40 ສ່ວນຮ້ອຍຂອງພາກ, ອຸນຫະພູມໃນລະຫວ່າງ 19 ຫາ 37 ອົງສາ. ນະຄອນຫຼວງວຽງຈັນ, ອາກາດຮ້ອນຫາຮ້ອນອ້າວ, ພ້ອມຈະມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມໃນລະດັບຄ່ອຍຫາປານກາງ, ມີລົມພັດແຮງເປັນບາງໂອກາດ. ເນື້ອທີ່ການປົກຄຸມຂອງຝົນເທົ່າກັບ 50 ສ່ວນຮ້ອຍ, ອຸນຫະພູມໃນລະຫວ່າງ 26 ຫາ 37 ອົງສາ. ພາກກາງ, ແຂວງວຽງຈັນ, ບໍລິຄຳໄຊ, ຄຳມ່ວນ, ສະຫວັນນະເຂດ, ອາກາດຮ້ອນຫາຮ້ອນອ້າວ, ພ້ອມຈະມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມໃນລະດັບຄ່ອຍຫາປານກາງຢູ່ບາງທ້ອງຖິ່ນ ແລະ ມີລົມພັດແຮງເປັນບາງໂອກາດ. ເນື້ອທີ່ການປົກຄຸມຂອງຝົນເທົ່າກັບ 50 ສ່ວນຮ້ອຍຂອງພາກ, ອຸນຫະພູມໃນລະຫວ່າງ 24 ຫາ 37 ອົງສາ. ແຂວງໄຊສົມບູນ, ອາກາດເຢັນ, ພ້ອມຈະມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມໃນລະດັບຄ່ອຍຫາປານກາງ, ມີລົມພັດແຮງເປັນບາງໂອກາດ. ເນື້ອທີ່ການປົກຄຸມຂອງຝົນເທົ່າກັບ 45 ສ່ວນຮ້ອຍ, ອຸນຫະພູມໃນລະຫວ່າງ 19 ຫາ 31 ອົງສາ. ພາກໃຕ້, ແຂວງສາລະວັນ, ຈຳປາສັກ, ເຊກອງ, ອັດຕະປື, ອາກາດຮ້ອນຫາຮ້ອນອ້າວ, ພ້ອມຈະມີຝົນຕົກໃນລະດັບຄ່ອຍຫາປານກາງຢູ່ບາງທ້ອງຖິ່ນ ແລະ ມີລົມພັດແຮງເປັນບາງໂອກາດ. ເນື້ອທີ່ການປົກຄຸມຂອງຝົນເທົ່າກັບ 35 ສ່ວນຮ້ອຍຂອງພາກ, ອຸນຫະພູມໃນລະຫວ່າງ 25 ຫາ 37 ອົງສາ. ສຳລັບເຂດພູພຽງບໍລະເວນ, ອາກາດເຢັນ, ພ້ອມຈະມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມໃນລະດັບຄ່ອຍຫາປານກາງຢູ່ບາງບໍລິເວນ ແລະ ມີລົມພັດແຮງເປັນບາງໂອກາດ. ເນື້ອທີ່ການປົກຄຸມຂອງຝົນເທົ່າກັບ 40 ສ່ວນຮ້ອຍຂອງພາກ, ອຸນຫະພູມໃນລະຫວ່າງ 17 ຫາ 28 ອົງສາ. ທີ່ທ່ານຮັບຟັງຜ່ານໄປນັ້ນກໍແມ່ນຂ່າວນະຄອນຫຼວງວຽງຈັນ. ທ່ານຜູ້ຟັງທີ່ເຄົາລົບ, ລາຍການຂ່າວພາກນີ້ໄດ້ສິ້ນສຸດລົງພຽງເທົ່ານີ້. ລີລູ ເພັດຊົມພູ ພ້ອມດ້ວຍ ແສງຄຳ ຈັນທະວົງ ອ່ານ. ສະບາຍດີ. ນາງເອີຍນາງ, ມາເບິ່ງນີ້ດູລູກ, ໃນໄຫນ້ຳນີ້ຄືຍັງມີໜອນນ້ຳຢູ່, ລູກບໍ່ໄດ້ລ້າງໄຫນ້ຳຫວາ? ລູກກໍລ້າງທຸກໆອາທິດຢູ່ເດ້ແມ່. ລ້າງທຸກໆອາທິດ, ມັນຄືຍັງມີໜອນນ້ຳຢູ່ຊັ້ນ, ແມ່ນລູກລ້າງຈັ່ງໃດ? ກະຊິລ້າງຈັ່ງໃດ? ກະຖອກນ້ຳເກົ່າຖິ້ມ, ລະເປີດນ້ຳໃໝ່ໃສ່ໂລດແຫຼະ, ລະກະປິດຝາໄວ້, ກະເທົ່າຫັ້ນລະເນາະ. ບໍ່ໄດ້ແນວນັ້ນນາ. ການປ່ຽນນ້ຳແຕ່ລະຄັ້ງລູກຕ້ອງລ້າງ, ພັດຖູທາງໃນພ້ອມ, ເອົາກາບພ້າວ, ໃຍໝາກບວບ ຫຼື ຜ້າຂາດທີ່ແມ່ເຮັດໄວ້ຫັ້ນນາ ມາຖູດ້ານໃນຂອງໄຫ ເພື່ອບໍ່ໃຫ້ມີໄຂ່ຍຸງລາຍຕິດຢູ່ດ້ານໃນຂອງໄຫໃດ໋. ໂອ້ ລ້າງຄັກປານນັ້ນພຸ້ນຫວາ? ຄັນຊັ້ນລູກຊິລ້າງໃໝ່ດອກ. ແມ່ນແລ້ວ, ການປັດຖູດ້ານໃນຂອງພາຊະນະເກັບນ້ຳ ກໍເພື່ອຮັບປະກັນບໍ່ໃຫ້ມີໄຂ່ຍຸງລາຍຫຼົງເຫຼືອຢູ່, ເພາະຖ້າຍັງມີໄຂ່ຄ້າງຢູ່, ເວລາໄຂ່ຖືກນ້ຳ, ມັນກໍຈະກາຍເປັນໜອນນ້ຳ ແລະ ກາຍເປັນຍຸງລາຍ. ບໍ່ມີໜອນນ້ຳ, ບໍ່ມີຍຸງລາຍ, ບໍ່ມີໄຂ່ຍຸງລາຍ. ດ້ວຍຄວາມຫ່ວງໃຍຈາກສູນຂ່າວສານການແພດສຸຂະສຶກສາ, ກະຊວງສາທາລະນະສຸກ.